ກະຄືນ້ອງວ່າ ມີ FC ລົມນ້ອງນະ ລົມແບບເປັນແຟນກັນແລ້ວບໍ່ດຽວນີ້? ມີບໍ່ ແບບເຂົາຂໍເປັນແຟນ? ຍັງບໍ່ມີ. ຍັງບໍ່ມີ. ແມ່ນ. ມີແຕ່ລົມໄປຊື່ໆ. ແມ່ນ. ນ້ອງຄິດວ່າຄົນທີ່ຈະລົມມາເປັນແຟນນ້ອງນີ້ ປະມານຈັກເດືອນຈັ່ງໄດ້ເປັນ? ສົມມຸດວ່າຕົກລົງເປັນແຟນກັນນີ້ ຕ້ອງໄດ້ເສຍຫຍັງບໍ່ນ້ອງ? ໄດ້ເສຍຫຍັງບໍ່? ສົມມຸດວ່າຂໍເປັນແຟນ ແບບວ່າໄດ້ເປັນແຟນກັນນີ້ ໄດ້ເສຍໃຫ້ນ້ອງມີຫຍັງບໍ່? ບໍ່ໄດ້ເສຍບໍ່ ຫຼືວ່າແນວໃດ? ບໍ່. ບໍ່ໄດ້ເສຍຫຍັງເນາະ. ແມ່ນ. ແບບອັນນ່າ ແບບນ້ຳເດ້ ນ້ຳກິນນ້ຳຫຍັງ ນ້ອງນ້ອງບໍ່ໄດ້ຊື້ບໍ່? ບໍ່. ນ້ຳຕັກນ້ຳຫຍັງ? ນ້ຳຫ້ວຍ. ຫ້ວຍ ແມ່ນ. ຕັກນ້ຳຫ້ວຍກິນເລີຍ. ແມ່ນ. ອໍ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງ ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່ານະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທກະມາຢ້ຽມຢາມຖາມຂ່າວນ້ອງສາວເບວຄືເກົ່າພີ່ນ້ອງເອີຍ ເພາະວ່າບ່າວຜູ້ໄທບໍ່ໄດ້ມາປະມານອາທິດໜຶ່ງແລ້ວພີ່ນ້ອງເອີຍ ບໍ່ໄດ້ມາເນາະ. ກະມື້ນີ້ໄດ້ມາຢ້ຽມມາຢາມນ້ອງຄືເກົ່າພີ່ນ້ອງ. ສະບາຍດີເນາະນ້ອງ? ສະບາຍດີ. ໜາວແຮງບໍ່ນ້ອງ? ໜາວ. ໜາວແຮງເນາະ. ໃສ່ເສື້ອກັນໜາວກໍຍັງບໍ່ອຸ່ນຢູ່ເນາະນ້ອງເນາະ. ຍັງບໍ່ມີຄົນກອດຢູ່ບໍ່? ບໍ່ມີ. ຍັງບໍ່ມີ. ໂຕ ພີ່ນ້ອງເອີຍ ອາກາດກໍໜາວໜາວພີ່ນ້ອງເອີຍ ເພາະວ່າຊ່ວງນີ້ມັນເປັນຊ່ວງລະດູໜາວພີ່ນ້ອງເອີຍ. ຢູ່ເຮືອນຄົນດຽວບໍ່ມື້ນີ້ນະ? ແມ່ນ. ແມ່ນ້ອງໄປໃສ? ໄປປູກມັນແລ້ວ. ປູກມັນ. ລາວໄປກັບໃຜ? ຍ່າ. ໄປກັບຍ່າ. ອໍ ອາກາດເຢັນແຮງເລີຍພີ່ນ້ອງເອີຍ ລົມແຮງໆ ອາດຊິມີສຽງລົບກວນແດ່ພີ່ນ້ອງເອີຍ ສັງກະສີ ເພາະວ່າມັນຫັກແຫຼະເນາະ. ກິນເຂົ້າແລ້ວບໍ່ນ້ອງ? ກິນແລ້ວ. ກິນແລ້ວ ກິນແລ້ວຫຼືວ່າຍັງ? ກິນແລ້ວ. ກິນແລ້ວ ກິນເຂົ້າເຊົ້າເນາະ. ແມ່ນ. ອໍ ກິນແລ້ວພຸ້ນເນາະ. ບ່າວຜູ້ໄທກະຍັງບໍ່ທັນກິນພີ່ນ້ອງເອີຍ ພໍດີແລ້ວວຽກ ພໍດີມາຫານ້ອງເລີຍພີ່ນ້ອງ ຍັງບໍ່ໄດ້ທັນກິນເຂົ້າພີ່ນ້ອງເອີຍ. ມື້ນີ້ຢູ່ເຮືອນເບິດມື້ບໍ່ນ້ອງ? ແມ່ນ. ບໍ່ໄດ້ໄປໃສເນາະ. ຈັກໂມງນີ້ ຊ່ວງນ້ອງຢູ່ນະ ຊ່ວງນັ້ນເຂົາວ່າເຂົາຍັງບໍ່ທັນຕັດເນາະນ້ອງເນາະ. ແມ່ນ. ນ້ອງໄປເຮັດວຽກນຳບໍ່ ເຂົາເຈົ້າຕັດນີ້? ແມ່ນ. ລາວຂາຍົກບໍ່? ບໍ່ຮູ້ຄືກັນ. ບໍ່ຮູ້ເລີຍ. ແມ່ນ. ມາກະເຫັນເຂົາເຈົ້າຕັດຮຽບຮ້ອຍເນາະ. ມື້ນີ້ຊິໄດ້ອາບນ້ຳຢູ່ບໍ່ນ້ອງ? ອາບ. ອາບບໍ່? ແມ່ນ. ອາກາດໜາວໆນີ້ກໍອາບບໍ່ນ້ອງ? ອາບ. ເອີ ຢ້ານຜູ້ບ່າວບໍ່ມັກເນາະ ບໍ່ອາບນ້ຳເນາະ. ແມ່ນ. ຍັງບໍ່ມີຄົນລົມຄືເກົ່າບໍ່ນ້ອງດຽວນີ້? ບໍ່ມີ. ບໍ່ມີຄືເກົ່າ. ແມ່ນ. ໂຕ FC ເພິ່ນຄອມເມັນມາວ່າ ເສຍໃຈເດ້ວ່າ ນ້ອງເບວມີຄົນລົມແລ້ວວ່າຊັ້ນ ເພິ່ນຄອມເມັນໂຕຄລິບໂຕອ້າຍເອົາລົງຊຸດກ່ອນນີ້ ພໍດີອ້າຍກໍຕອບໄປວ່າ ນ້ອງຍັງບໍ່ທັນມີ ຫຼືວ່ານ້ອງມີແທ້ບໍ່ນ້ອງ? ບໍ່ມີ. ບໍ່ມີເນາະ. ແມ່ນ. ເພິ່ນບໍ່ມີອີ່ຫຼີພີ່ນ້ອງເອີຍ ເພາະວ່າມີ FC ແຊັດ ຄອມເມັນເນາະ ຢູ່ໃນຄລິບວ່າ ເສຍໃຈທີ່ວ່ານ້ອງເພິ່ນມີຄົນລົມແລ້ວວ່າຊັ້ນ ແຕ່ວ່ານ້ອງເພິ່ນຍັງບໍ່ທັນມີເດີພີ່ນ້ອງເດີ ເພາະວ່ານ້ອງກໍຍັງໂສດເປີດໃຈຄືເກົ່າເນາະ. ແມ່ນ. ພີ່ນ້ອງເອີຍ ນ້ອງຄືມາຢູ່ໃນບ້ານນີ້ ຄືບໍ່ໄດ້ໄປຫາເຮັດວຽກແບບຫາເງິນຫາຄຳ ແບບລາຍໄດ້ນີ້ບໍ່ມີເນາະ? ບໍ່ໄດ້ໄປເລີຍເນາະ. ບໍ່ມີໃຜຊິເບິ່ງເຮືອນ. ບໍ່ມີໃຜເບິ່ງເຮືອນກັບບໍ່ມີບ່ອນໄປຮັບຈ້າງແດ່ແມ່ນບໍ່? ແມ່ນ. ຮັບຈ້າງກໍຄືຊິຍາກພີ່ນ້ອງເອີຍ ເພາະວ່າຢູ່ໃນເຂດຊົນນະບົດນີ້ກໍຄືບໍ່ມີບ່ອນຮັບຈ້າງພີ່ນ້ອງເອີຍ. ກາງຄືນແບບນີ້ບໍ່ນ້ອງ ລົມນະ? ແມ່ນ. ຕ່າງໆ ມານີ້ເນາະ. ແມ່ນ. ພີ່ນ້ອງເອີຍ ອາ ກາດຄືຊິເຢັນພີ່ນ້ອງເອີຍ ເພາະວ່າມີແຕ່ສາມຫຼັງຄາຢູ່ນີ້ ຢູ່ໃນເຮືອນຂອງນ້ອງ. ນ້ອງສາວນານເພິ່ນໄປໃສນ້ອງ? ໄປຮຽນ. ໄປຮຽນ. ແມ່ນ. ແຕ່ວ່າລາວນອນຢູ່ເຮືອນນ້ອງຕິ? ແມ່ນ. ອໍ ລາວບໍ່ໄດ້ເມືອເລີຍບໍ່? ບໍ່. ອໍ ສະແດງວ່າມາເຂົ້າໂຮງຮຽນແລ້ວຢູ່ນຳນ້ອງ? ແມ່ນ. ອໍ ແຕ່ຕອນນີ້ນ້ອງເພິ່ນໄປໂຮງຮຽນ? ແມ່ນ. ຕອນແລງວ່າເພິ່ນຈະກັບ? ແມ່ນ. ມື້ໂຕອ້າຍມາຫານ້ອງມື້ນັ້ນກັບຕອນແລງບໍ່ລາວມາ? ແມ່ນ. ອໍ 3 ໂມງລາວກໍມາ. ອໍ 3 ໂມງ. ມື້ແລງນີ້ໄດ້ອາຫານຫຍັງກິນ? ກິນເຂົ້າແລງ ບໍ່ຮູ້ເລີຍ. ແມ່ນ. ກະປົກກະຕິແຕ່ລະມື້ຊິນ້ອງມີອາຫານຢູ່ບໍ່ນ້ອງກິນ? ມີອາຫານແບບຊີ້ນມີຫຍັງອັນຫຍັງບໍ່? ປາມີບໍ່? ບໍ່ມີ ມີແຕ່ໜໍ່ໄມ້. ອໍ ໜໍ່ໄມ້ກັບຜັກ. ແມ່ນ. ລວກຜັກ ລວກຜັກຈ້ຳແຈ່ວ. ແມ່ນ. ກະແຊບເດີ ຖ້າວ່າມີຜັກກໍໄດ້ພີ່ນ້ອງເອີຍ ເພາະວ່າເກັບມາແຕ່ຮົ້ວແຕ່ສວນພີ່ນ້ອງເອີຍ ເຂົາເຈົ້າຈະເກັບມາ ກະມາລວກກິນ. ຖ້າເປັນປູເປັນປານີ້ກະເປັນຊີ້ນນີ້ຄືຊິຍາກນ້ອງເນາະ. ໄກ່ຊິນ້ອງລ້ຽງຫຼາຍບໍ່? ບໍ່ມີ. ບໍ່ມີ. ແຕ່ໄກ່ເຂົາ. ອໍ ໄກ່ນາບ່າວ. ໄກ່ນາບ່າວ. ຄິດວ່າລ້ຽງໄກ່ຫຼາຍໆ ແລ້ວກະແບບບໍ່ມີອາຫານກະຂ້າກິນ. ບໍ່ມີເນາະ. ກະຍາກນະພີ່ນ້ອງເອີຍ ຖ້າວ່າມີໄກ່ມີຫຍັງ ມີເປັດມີໄກ່ກະ ຖ້າມັນຫຼາຍກະຂ້າກິນກະ ໂອ້ ກະສະບາຍຢູ່ພີ່ນ້ອງເອີຍ. ຕອນແລງພຸ້ນບໍ່ແມ່ນ້ອງມາ? ລາວແຫຼະເນາະ ຖືແບບ ຖືອາຫານມາເນາະ. ແມ່ນ. ຖືໜໍ່ໄມ້ ຖືຜັກ. ພີ່ນ້ອງເອີຍ ເພາະວ່າເຂົາເຈົ້າອອກໄປຮົ້ວອອກສວນກະຖືມາເລີຍຕອນແລງພີ່ນ້ອງເອີຍ. ກະຄືແບບລາຍໄດ້ຫຍັງກະບໍ່ມີແມ່ນບໍ່? ແມ່ນ. ໃສນ້ອງສາວນັ້ນ ນ້ອງສາວກະຕີນັ້ນ ລາວເອົາຜົວບໍ່? ແມ່ນ. ລາວເອົາຜົວ ລາວບ້ານໃດລາວໄປເອົາ? ບ້ານໂບງ. ບ້ານໂບງ. ໂບງ ບ້ານໂບງ. ບ້ານໂບງ. ແມ່ນ. ນ້ອງສາວກະຕີທີ່ເພິ່ນເອົາຜົວແລ້ວພີ່ນ້ອງເອີຍ ເພາະວ່າຊ່ວງທີ່ບ່າວຜູ້ໄທມາຖ່າຍກັບທີມງານກະໄດ້ຍິນຂ່າວຢູ່ວ່ານ້ອງເພິ່ນເອົາຜົວເນາະພີ່ນ້ອງ ແຕ່ວ່າທີມງານກໍບໍ່ໄດ້ຮູ້ເລີຍພີ່ນ້ອງເອີຍ. ລາວກໍໄປຢູ່ພຸ້ນບໍ່ດຽວນີ້? ຢູ່ບ້ານພຸ້ນບໍ່? ລາວບໍ່ໄດ້ມາຢາມບໍ່ຢູ່ນີ້? ລາວມາຢາມຢູ່ບໍ່ບ້ານ? ບໍ່ໄດ້ມາເລີຍ. ຄິດວ່ານ້ອງເພິ່ນມາຢາມບ້ານ. ນ້ອງບໍ່ໄດ້ໄປບໍ່? ນ້ອງເຄີຍໄປຢູ່ບໍ່ລະ ບ້ານເຂົາເຈົ້າ? ບໍ່ເຄີຍ. ບໍ່ເຄີຍໄປເລີຍ. ແມ່ນ. ນ້ອງຮູ້ຢູ່ບໍ່ລະ ບ້ານໂບງ ບ້ານໂບງ? ບໍ່ຮູ້ເລີຍ. ແມ່ນ. ຢູ່ເຂດນອກຄືກັນເດ້ເນາະ. ແມ່ນ. ຢູ່ບ້ານໂບງ. ພໍ່ແມ່ລາວກໍຍັງຢູ່ດີມີແຮງບໍ່? ພໍ່ແມ່ລາວ ພໍ່ແມ່ນ້ອງສາວກະຕີ ບໍ່ໄດ້ເປັນຫຍັງ? ລົມກໍເຢັນໆແຮງເລີຍພີ່ນ້ອງ ລົມພັດວອຍໆຢູ່ ບໍ່ມີພິສັງເລີຍພີ່ນ້ອງ. ອັນນ່າ ແຕ່ນ້ອງມາ ມາແຕ່ເຮັດວຽກນີ້ ນ້ອງເຂົ້າເມືອງດຸບໍ່ນ້ອງ? ເຂົ້າເມືອງດຸຢູ່ບໍ່? ບໍ່ ບໍ່ໄດ້ເຂົ້າເມືອງດຸ. ແມ່ນ. ຖ້າມີວຽກຈຳເປັນຈັ່ງໄດ້ເຂົ້າ. ແມ່ນ. ດົນໆເທື່ອເນາະ ຈັ່ງໄດ້ເຂົ້າເມືອງ. ແມ່ນ ບໍ່ມີເງິນ. ບໍ່ມີເງິນເນາະ. ແມ່ນ. ບໍ່ມີເງິນຊື້ແບບເຄື່ອງຂອງ ແມ່ນບໍ່? ແມ່ນ. ອໍ ຖ້າວ່າມີເງິນເດ້ ຢາກເຂົ້າຢູ່ບໍ່ລະ? ຢາກ. ຢາກເຂົ້າຢູ່ເນາະ. ແມ່ນ. ຫາຊື້ເຄື່ອງຊື້ຂອງມາເນາະ. ແມ່ນ. ກໍຄືນ້ອງເວົ້າຫັ້ນລະພີ່ນ້ອງເອີຍ ເພາະວ່າຢູ່ໃນເຂດຊົນນະບົດນີ້ ຖ້າວ່າບໍ່ມີເງິນ ເຂົາເຈົ້າຈະບໍ່ເຂົ້າເມືອງເນາະ ບໍ່ໄດ້ໄປທ່ຽວໄປຫຍັງພີ່ນ້ອງເອີຍ. ເຂົາເຈົ້າຈະຢູ່ເຮືອນ ແລ້ວກໍອອກຮົ້ວອອກສວນເທົ່ານັ້ນພີ່ນ້ອງເອີຍ. ແບບອັນນ່າ ແບບນ້ຳເດ້ສະ ນ້ຳກິນນ້ຳຫຍັງກໍນ້ອງບໍ່ໄດ້ ຊຸນ້ອງບໍ່ໄດ້ຊື້ບໍ່? ບໍ່. ນ້ຳຕັກນ້ຳຫຍັງ? ນ້ຳຫ້ວຍ. ຫ້ວຍ ແມ່ນ. ຕັກນ້ຳຫ້ວຍກິນເລີຍ. ແມ່ນ. ອໍ ນ້ຳຫ້ວຍຕັກມາກໍບໍ່ໄດ້ຕົ້ມແມ່ນບໍ່? ບໍ່. ກິນດິບເລີຍແມ່ນບໍ່? ແມ່ນ. ກິນສົດໆເລີຍເນາະ. ກິນສົດໆມັນຈັ່ງແຊບເນາະນ້ອງເນາະ. ແມ່ນ. ກິນບໍ່ສົດມັນບໍ່ຢາກແຊບພີ່ນ້ອງເອີຍ. ກະເພາະວ່າເຂົາເຈົ້າຕັກແບບນ້ຳໄຫຼນີ້ແຫຼະ ນ້ຳຫ້ວຍນ້ຳຫຍັງແຫຼະມາພີ່ນ້ອງເອີຍ ເຂົາເຈົ້າກະກິນເລີຍ. ພາອ້າຍໄປເບິ່ງອັນ ຫຼືວ່າພາໄປຕັກນ້ຳກິນພີ່ນ້ອງ ໄປໄດ້ບໍ່? ໄດ້. ໄດ້. ພີ່ນ້ອງເອີຍ ຊິໄດ້ພາ ໃຫ້ນ້ອງເພິ່ນພາໄປຕັກນ້ຳບໍ່ມື້ນີ້ເນາະພີ່ນ້ອງ. ຊິໄດ້ເຮັດເປັນສອງ EP ໄປເລີຍພີ່ນ້ອງເອີຍ. ກະຊິເບິ່ງວິຖີຊີວິດນ້ອງພາໄປຕັກນ້ຳ ນ້ຳດື່ມພີ່ນ້ອງ. ມີຢູ່ບໍ່ກະຕຸກນະ? ມີ. ມີຢູ່ເນາະ? ແມ່ນ. ໂອ້ ພີ່ນ້ອງເອີຍ ດຽວ EP ຕໍ່ໄປພີ່ນ້ອງເອີຍ ຝາກຕິດຕາມໄວ້ເນາະ. ບ່າວຜູ້ໄທຈະລົງຄລິບນີ້ກ່ອນ ແລ້ວກະຄລິບຕໍ່ໄປມັນຈະໃຫ້ FC ໄດ້ເບິ່ງນ້ອງເພິ່ນໄປຕັກນ້ຳພີ່ນ້ອງເອີຍ ນ້ຳດື່ມ ຫຼືວ່ານ້ຳກິນຫັ້ນລະພີ່ນ້ອງ. ທັງກິນທັງອາບບໍ່ຢູ່ຫັ້ນນະ? ແມ່ນ. ທັງອາບພ້ອມ ທັງກິນພ້ອມ? ແມ່ນ. ປາໂຕ ຢູ່ໃນບໍ່ດຽວກັນ? ແມ່ນ. ໃສ່ອາບໃສ່ກິນພີ່ນ້ອງເອີຍ. ໂອ້ ຊັກເຄື່ອງພ້ອມບໍ່ຈັກຢູ່ຫັ້ນ? ຊັກເຄື່ອງກໍໄດ້ແມ່ນບໍ່? ໄດ້. ໂອ້ ຄັກອີ່ຫຼີພີ່ນ້ອງເອີຍ ແບບບໍ່ໄດ້ຊື້ບໍ່ໄດ້ເສຍເງິນພີ່ນ້ອງເອີຍ. ນ້ຳກໍໄດ້ ນ້ຳທຳມະຊາດພີ່ນ້ອງເອີຍ. ດຽວບ່າວຜູ້ໄທຊິພາ FC ໄປເບິ່ງພີ່ນ້ອງ ແລ້ວກໍໃຫ້ນ້ອງພາໄປເນາະພີ່ນ້ອງ. ມື້ຄືນນີ້ມີຜູ້ບ່າວມາຫຼິ້ນນຳບໍ່ມື້ຄືນ? ບໍ່ມີ. ບໍ່ມີ. ແມ່ນ. ປົກກະຕິແຕ່ລະມື້ນີ້ບໍ່ມີບໍ່ ຜູ້ບ່າວມາຫຼິ້ນແຕ່ລະມື້? ບໍ່. ບໍ່ມີເລີຍ? ແມ່ນ. ບໍ່ແມ່ນເຂົາບໍ່ກ້າຂຶ້ນມາບໍ່ນ້ອງ? ບໍ່ຮູ້. ບໍ່ຮູ້. ປົກກະຕິອັນ ແຕ່ເກົ່າຫັ້ນມີຢູ່ບໍ່ ແບບຄົນໜຶ່ງສອງຄົນເຂົ້າມາຫຼິ້ນ ເຄີຍມີບໍ່? ບໍ່. ບໍ່ເຄີຍເລີຍ? ແມ່ນ. ບໍ່ເຄີຍມີຜູ້ບ່າວມາຫຼິ້ນນຳພີ່ນ້ອງເອີຍ. ສະເພາະດອກຈັ່ງໂສດຍາວພີ່ນ້ອງ ເພາະວ່ານ້ອງກໍບັກງາມໆພີ່ນ້ອງ ແຕ່ວ່ານ້ອງຍັງໂສດພີ່ນ້ອງເອີຍ. ສະແດງວ່າຊ່ວງນີ້ບໍ່ມີຄົນລົມເລີຍນ້ອງເນາະ? ບໍ່ມີ. ມີແຕ່ FC ມີຢູ່ບໍ່? ມີ. ມີຢູ່ FC ລົມເນາະ ຄົນໄທ? ແມ່ນ. ປະມານຈັກຄົນນ້ອງ? ສາມສີ່ຄົນຫັ້ນແຫຼະ. ສາມສີ່ຄົນເພິ່ນລົມຕອນນີ້ຫະ? ແມ່ນ. ອໍ ເພິ່ນທັກເພິ່ນລົມ ເພິ່ນເວົ້າກ່ຽວກັບຄວາມຮັກຄວາມຮັກຢູ່ບໍ່? ແມ່ນ. ເພິ່ນຖາມຢູ່ເນາະ? ຖາມ. ເພິ່ນບໍ່ໄດ້ເວົ້າບໍ່ວ່າເພິ່ນຊິມາຢ້ຽມມາຢາມ? ເວົ້າຢູ່. ເວົ້າຢູ່. ແມ່ນ. ນ້ອງວ່າແນວໃດ? ນ້ອງວ່າໃຫ້ມາບໍ່? ມາ. ແລ້ວເພິ່ນວ່າຊິມາບໍ່ແຫຼະ? ແຕ່ວ່າກໍເບິ່ງຢູ່ນັ້ນແຫຼະ. ຂໍເບິ່ງກ່ອນ. ແມ່ນ. ອໍ ພີ່ນ້ອງເອີຍ ແຕ່ວ່ານ້ອງເພິ່ນວ່າມາໄດ້ເນາະພີ່ນ້ອງເນາະ ແຕ່ວ່າຖ້າວ່າ ຄືຖ້າວ່າຮັກແທ້ກະພ້ອມແຕ່ງຢູ່ບໍ່ນ້ອງ? ພ້ອມ. ພ້ອມແຕ່ງຢູ່ເນາະ? ແມ່ນ. ພີ່ນ້ອງເອີຍ ສົມມຸດເພິ່ນຢາກມາແຕ່ງນີ້ ຄ່າດອງແພງຢູ່ບໍ່ນ້ອງ? ຄ່າດອງສົມມຸດວ່າປະມານເທົ່າໃດນ້ອງ? ບໍ່ແພງ. ບໍ່ແພງ. ປະມານເທົ່າໃດ? ບໍ່ຮູ້. ບໍ່ຮູ້. ຖາມແມ່ເອົາ. ຖາມແມ່. ແມ່ນ. ກໍຄືຄ່າດອງຊຸນ້ອງນີ້ໃຫ້ຖາມແມ່ບໍ່ນ້ອງ? ແມ່ນ. ອໍ ຖາມແມ່ແລ້ວກະ ແມ່ເວົ້າສ່ຳໃດແລ້ວຈັ່ງ ເຂົາຫຼຸດໄດ້ບໍ່ນ້ອງ? ເລື່ອງຄ່າດອງນີ້ເຂົາຂໍຫຼຸດໄດ້ບໍ່? ຫຼຸດໄດ້. ຫຼຸດໄດ້ເນາະ. ແມ່ນ. ກໍຄືຕ້ອງມີງົວມີຄວາຍບໍ່ນ້ອງ? ຄ່າດອງນີ້ເຮັດ ຖ້າວ່າເຮັດດອງນະ. ແມ່ນ. ຕ້ອງມີງົວຄວາຍ. ອໍ ຖ້າວ່າກິນຄວາຍກໍແລ້ວງົວ. ແມ່ນ. ຖ້າມີງົວກໍແລ້ວຄວາຍ. ແມ່ນ. ຖ້າສົມມຸດເພິ່ນບໍ່ມີງົວບໍ່ມີຄວາຍເດ້ ເພິ່ນກິນແບ້ກໍໄດ້ບໍ່? ແບ້ກໍໄດ້. ກິນແບ້ກໍໄດ້ເນາະ. ແມ່ນ. ແຕ່ວ່າຕ້ອງມີເງິນຄ່າດອງອີກ. ແມ່ນ. ອໍ ພີ່ນ້ອງເອີຍ ນ້ອງໄທກໍເປັນຫວັດຢູ່ພີ່ນ້ອງເອີຍ. ໂອ້ ກໍຄືນ້ອງເພິ່ນວ່າ ຄ່າດອງນີ້ກໍຄືເພິ່ນວ່າໃຫ້ຖາມຜູ້ໃຫຍ່ພີ່ນ້ອງເອີຍ ແຕ່ວ່າເລື່ອງຮີດເລື່ອງຄອງນີ້ຕ້ອງມີງົວມີຄວາຍ ຫຼືວ່າຖ້າບໍ່ມີກໍກິນແບ້ກິນຫຍັງໄປພີ່ນ້ອງເອີຍ. ຖ້າບໍ່ມີແບ້ເດ້ສະ ກິນໝູກໍໄດ້ບໍ່ນ້ອງ? ບໍ່ໄດ້. ກິນໝູນີ້ບໍ່ໄດ້ເນາະ. ແມ່ນ. ອໍ ຕ່ຳສຸດໜ້ອຍສຸດແມ່ນແບ້. ແມ່ນ. ກິນແບ້ນີ້ ກິນແບ້ນີ້ ເຮົາເອົາເມືອກໍໄດ້ບໍ່? ເມືອເຮືອນຜູ້ບ່າວ ຜົວ ຫຼື ຜົວກໍໄດ້ບໍ່? ໄດ້. ອໍ ຄິດວ່າກິນແບ້ແລ້ວໃຫ້ຜົວນະມາຢູ່ນຳເມຍ ບໍ່ແມ່ນ? ແມ່ນ. ອໍ ບັດກິນງົວກະ ຜູ້ໃດຢາກໄປຢູ່ນຳກັນກໍໄດ້. ໄດ້. ອໍ ພີ່ນ້ອງເອີຍ ໂອ້ຍ ກໍຢາກເອົາແບ້ແລ້ວແນວມັນຖືກແດ່ພີ່ນ້ອງເອີຍ. ເອົາງົວເອົາຄວາຍກໍມັນແພງແດ່ ງົວຄວາຍກໍໄດ້ພີ່ນ້ອງ. ກໍຄືວ່າຫັ້ນແຫຼະ ແບບຄ່າດອງຂອງເຂົາເຈົ້າຢູ່ໃນເຂດຊົນນະບົດກໍບໍ່ຢາກແພງປານໃດພີ່ນ້ອງເອີຍ ກໍຢາກຖືກໆນີ້ແຫຼະ ແບບຢູ່ນຳກັນໄດ້ກໍເອົາເນາະພີ່ນ້ອງ. ກໍຄືສຳຄັນກໍຫົວໃຈຮັກກັນແລ້ວກໍພໍເນາະນ້ອງເນາະ. ແມ່ນ. ລະຫວ່າງຄົນຫຼໍ່ໆກັບຄົນບໍ່ຫຼໍ່ນີ້ ນ້ອງມັກຄົນໃດ? ບໍ່ຫຼໍ່. ມັກບໍ່ຫຼໍ່. ແມ່ນ. ປາດ ແມ່ນບໍ່? ແມ່ນ. ມັກຄົນບໍ່ຫຼໍ່ເນາະ. ແມ່ນ. ຂໍແຕ່ຫົວໃຈຫຼໍ່ກໍພໍ. ບັດນີ້ ບັດອັນຄົນລວຍກັບຄົນບໍ່ລວຍເດ້ຊະ? ບໍ່. ຄົນບໍ່ໄດ້ກໍເອົາໝົດເນາະ. ແມ່ນ. ໂອ້ ສຳຄັນກໍຄືອັນຄວາມຮັກນັ້ນລະພີ່ນ້ອງເອີຍ ກໍຄືນ້ອງວ່າຫັ້ນແຫຼະ ເພິ່ນວ່າ ຄົນຫຼໍ່ກັບຄົນບໍ່ຫຼໍ່ນີ້ ຂໍເລືອກຄົນບໍ່ຫຼໍ່ ເພິ່ນວ່າ ຄົນລວຍກັບຄົນບໍ່ລວຍນີ້ ເອົາໄດ້ເບິດ ຄົນບໍ່ໄດ້ກໍໄດ້ເນາະ. ແມ່ນ. ຄົນຫຼໍ່ກໍຈິດໃຈບໍ່ດີກໍບໍ່ໄດ້ ແລ້ວຢູ່ນຳບໍ່ໄດ້ນ້ອງເນາະ. ແມ່ນ. ສະນັ້ນມັນໃຫ້ເຮັດວຽກຕະຫຼອດ ໂອ້ຍ ຕາຍເດີເວີຍ ຜົວນະນອນຢູ່ ບັດຄົນທຸກ ບັດຄົນລາວເຮັດວຽກຊ່ວຍຕະຫຼອດນີ້ກໍເອົາຜູ້ທຸກແລ້ວນ້ອງເນາະ. ແມ່ນ. ພີ່ນ້ອງເອີຍ ມື້ນີ້ກໍໄດ້ມາຢ້ຽມມາຢາມຖາມຂ່າວນ້ອງສາວ ສາວເບວຄົນດຽວພີ່ນ້ອງ. ມື້ນີ້ກໍໄດ້ມາກັນນະ ທີມງານກໍບໍ່ໄດ້ວ່າງພີ່ນ້ອງ. ນ້ອງກໍຍັງໂສດຄືເກົ່າພີ່ນ້ອງເອີຍ ຍັງໂສດເປີດໃຈຄືເກົ່າຫັ້ນລະ. ກໍຄືນ້ອງວ່າ FC ມີ FC ລົມນ້ອງນະ ລົມແບບເປັນແຟນກັນແລ້ວບໍ່ດຽວນີ້? ມີບໍ່ ແບບເຂົາຂໍເປັນແຟນ? ຍັງບໍ່ມີ. ຍັງບໍ່ມີ. ແມ່ນ. ມີແຕ່ລົມ ລົມໄປຊື່ໆ. ແມ່ນ. ນ້ອງຄິດວ່າຄົນທີ່ຈະລົມມາເປັນແຟນນ້ອງນີ້ ປະມານຈັກເດືອນຈັ່ງໄດ້ເປັນ? ໂອ້ ບໍ່ຮູ້. ແມ່ນ. ມີແຕ່ລົມໄປ ລົມກ່ອນ. ແມ່ນ. ອໍ ຖ້າວ່າເຂົາຂໍເປັນແຟນຍາມໃດກະ ຖ້າວ່າຮັບເຂົາໄດ້ກະມີແຕ່ຕົກລົງເລີຍ. ແມ່ນ. ອໍ ສົມມຸດວ່າຕົກລົງເປັນແຟນກັນນີ້ ຕ້ອງໄດ້ເສຍຫຍັງບໍ່ນ້ອງ? ໄດ້ເສຍຫຍັງບໍ່? ສົມມຸດວ່າຂໍເປັນແຟນ ແບບວ່າໄດ້ເປັນແຟນກັນນີ້ ໄດ້ເສຍໃຫ້ນ້ອງມີຫຍັງບໍ່? ບໍ່ໄດ້ເສຍບໍ່ ຫຼືວ່າແນວໃດ? ບໍ່. ບໍ່ໄດ້ເສຍຫຍັງເນາະ. ແມ່ນ. ສົມມຸດວ່າຢ້ານວ່າແບບມີແນວໝອກແນວໝັ້ນມາໄວ້ ໝັ້ນໄວ້ ບໍ່ມີເນາະ. ອໍ ສະແດງວ່າຖ້າຂໍເປັນແຟນ ຖ້າວ່າຂໍເປັນແຟນໄດ້ກະ ຖ້າວ່າທາງນ້ອງວ່າຕົກລົງວ່າເປັນແຟນກັນເນາະ ກະຄືບໍ່ໄດ້ເສຍຫຍັງເນາະ. ແມ່ນ. ກະມີແຕ່ຮັກມັກກັນໄປ ແມ່ນບໍ່? ໂອ້ ພີ່ນ້ອງເອີຍ ພີ່ນ້ອງເອີຍ ຖ້າ FC ຫຼືວ່າໜຸ່ມໂສດຜູ້ໃດສົນໃຈກະມີແຕ່ທັກລົມໄດ້ພີ່ນ້ອງເອີຍ ເພາະວ່ານ້ອງຍັງໂສດພີ່ນ້ອງ ໂສດເປີດໃຈ. ອາຍຸນີ້ກະ ອາຍຸຜູ້ບ່າວນີ້ສ່ຳໃດກໍໄດ້ບໍ່ ຫຼືວ່າແນວໃດ ຫຼືວ່າປະມານເທົ່າໃດ? ສ່ຳໃດກໍໄດ້ ເອົາເບິດ. ສ່ຳໃດກໍໄດ້ ເອົາເບິດເນາະ. ພີ່ນ້ອງເອີຍ ມີແຕ່ທັກຄຸຍກັນເບິ່ງພີ່ນ້ອງເອີຍ. ໃຜມາ? ນ້າສາວ. ນ້າສາວນ້ອງບໍ່ນະ? ແມ່ນ. ລາວມາແຕ່ໃສ? ມາແຕ່ສວນ. ອໍ ໄປຫຍັງ ໄປປູກມັນ? ແມ່ນ. ອໍ ກະມີແຕ່ທັກລົມເບິ່ງພີ່ນ້ອງເອີຍ. ກະຄືຖ້າໄດ້ທັກເປັນແຟນແລ້ວກະຄືບໍ່ໄດ້ເສຍຫຍັງພີ່ນ້ອງ ມີແຕ່ໄດ້ເປັນແຟນຫັ້ນລະພີ່ນ້ອງເອີຍ. ເລື່ອງອື່ນກະມີແຕ່ຄອຍລົມກັນຕາມຫຼັງພີ່ນ້ອງ. ກະຄລິບນີ້ກະບ່າວຜູ້ໄທກະຊິປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ ເພາະວ່າຖາມນ້ອງກະຫຼາຍແລ້ວ ກະຄື FC ໄດ້ເບິ່ງໄດ້ຊົມຢູ່ໃນຄລິບນີ້ລະພີ່ນ້ອງເອີຍ. ເລື່ອງລາວຂອງນ້ອງກະເປັນແບບໃດແບບໃດ ກະຄືບ່າວຜູ້ໄທຖາມມານີ້ລະພີ່ນ້ອງເນາະ. ຖ້າວ່າ FC ທ່ານໃດແບບສົນໃຈເລື່ອງລາວກ່ຽວກັບຫຍັງເນາະ ເລື່ອງຫຍັງກ່ຽວກັບນ້ອງສາວເບວ ກະສາມາດຄອມເມັນ ຫຼືວ່າຖາມໄດ້ເນາະພີ່ນ້ອງເນາະ ເພາະວ່າບ່າວຜູ້ໄທຈະມາອັບເດດໃຫ້ FC ໄດ້ຮັບຊົມເປັນຄລິບ ຫຼືວ່າເປັນ EP ຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ກະບ່າວຜູ້ໄທກະຊິຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ເຈີກັນຄລິບໜ້າພໍ່ແມ່ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ເຮັງໆລວຍໆ. ບາຍບາຍເດີນ້ອງ.